ໃນວັນທີ 1 ທັນວາ 2025 ໄດ້ມີກອງປະຊຸມລະດັບເຈົ້າໜ້າທີ່ອາວຸໂສ ກະກຽມເນື້ອໃນກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ປະຈຳປີ 2026 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ເຈີນ ກວກເຟືອງ ຮອງລັດຖະມົນຕີກະຊວງການເງິນ ຮອງປະທານຄະນະກຳມະການຮ່ວມມືລາວ-ຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມສອງຝ່າຍໄດ້ທົບທວນຕີລາຄາຄືນສະພາບການຈັດຕັ້ງຜັນຂະຫຍາຍຄຳເຫັນຊີ້ນຳຂອງສອງກົມການເມືອງສູນກາງພັກ, ຂໍ້ຕົກລົງຂອງສອງລັດຖະບານປະຈຳປີ 2025 ກໍຄືໝາກຜົນຂອງການຮ່ວມມືໃນໄລຍະປີ 2021 ຫາ 2025 ອັນໃດທີ່ປະຕິບັດໄດ້, ອັນໃດທີ່ປະຕິບັດບໍ່ທັນໄດ້, ອັນໃດທີ່ບໍ່ທັນປະຕິບັດໄດ້ດີ ແລະ ພ້ອມກັນປຶກສາຫາລືກ່ຽວກັບທິດທາງແຜນການຮ່ວມມືປະຈຳປີ 2026 ແລະ ໃນໄລຍະປີ 2026 ຫາ 2030 ຕໍ່ໜ້າ ເພື່ອສືບຕໍ່ສອງລັດຖະບານພິຈາລະນາໃນກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງສອງລັດຖະບານສອງປະເທດ ດ້ວຍໄມຕີຈິດມິດຕະພາບອັນເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ. ເຊື່ອໝັ້ນຢ່າງໜັກແໜ້ນວ່າ ຜ່ານການປຶກສາຫາລືຢ່າງເປີດເຜີຍ, ກົງໄປກົງມາ ແລະ ດ້ວຍຄວາມຮັບຜິດຊອບສູງຂອງສອງຝ່າຍ, ກອງປະຊຸມຈະມີຜົນສຳເລັດຢ່າງຈົບງາມ. ກອງປະຊຸມດັ່ງກ່າວແມ່ນເປັນຂີດໝາຍສຳຄັນໃນການສືບຕໍ່ເພີ່ມທະວີການພົວພັນຕາມແຜນຍຸດທະສາດລວມຂອງສອງພັກ, ສອງລັດ ໃຫ້ນັບມື້ນັບດີຂຶ້ນເປັນກ້າວໆ ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງສອງພັກ, ສອງລັດ ລາວ-ຫວຽດນາມ, ບວກກັບຄວາມສາມາດ, ບົດຮຽນ, ປະສົບການຂອງຄະນະຜູ້ແທນເຂົ້າຮ່ວມຄັ້ງນີ້. ເຊື່ອໝັ້ນວ່າກອງປະຊຸມຈະສາມາດບັນລຸໄດ້ຕາມລະດັບຄາດໝາຍຂອງກອງປະຊຸມຢ່າງມີປະສິດທິຜົນສູງ. ໃນວາລະກອງປະຊຸມໄດ້ລາຍງານສະພາບການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງສອງລັດຖະບານປະຈຳປີ 2025 ກໍຄືໝາກຜົນຂອງການຮ່ວມມືໃນໄລຍະປີ 2021 ຫາ 2025, ສ່ວນລາຍລະອຽດຂອງທິດທາງແຜນການການຮ່ວມມືປີ 2026 ກໍຄືໃນໄລຍະຕໍ່ໜ້າ, ໂດຍໄດ້ລົງເລິກສົນທະນາປຶກສາຫາລື, ແລກປ່ຽນຄຳຄິດເຫັນໃສ່ບົດລາຍງານດັ່ງກ່າວ ແລະ ແຜນຮ່ວມມືຮອບດ້ານຢ່າງກົງໄປກົງມາ, ພ້ອມທັງເອກະພາບບັນດາເອກະສານທີ່ຈະເຊັນໃນກອງປະຊຸມຄັ້ງທີ 48 ປະຈຳປີ 2026 ອີກດ້ວຍ.